ມາອີກແລ້ວ ຈຳພວກຂ່າວປອມ ມີຜູ້ໜຶ່ງ ຜູ້ຍິງຜູ້ໜຶ່ງລາວຊື່ຫຍັງ BC Channel ຊີ້ຫວາ ກໍຄືແບບລາວເຊື່ອແຫຼະ ລາວເຊື່ອຂ່າວອັນໂຕທີ່ຂ້າພະເຈົ້າເອົາລົງວ່າອັນມັນເປັນຂ່າວປອມເນາະ. ແບ່ງປັນກັນກິນ, ມີໜ້ອຍກິນໜ້ອຍ, ມີຫຼາຍກິນຫຼາຍ. ຂັ້ນແຂວງຍັງຢ້ຳອີກວ່າ ໃຫ້ອົດທົນໄປກ່ອນ ຈົນກວ່າຈະມີອົງກອນຕ່າງໆ ຫຼື ຕ່າງປະເທດມາຊ່ວຍເຫຼືອອີກ. ເອົາເງິນບໍລິຈາກໄປເຮັດຫຍັງ ໃນເມື່ອເຂົາບໍລິຈາກມາໃຫ້ປະຊາຊົນຄົນທີ່ໄດ້ຮັບຜົນກະທົບນ້ຳຖ້ວມ ຊຶ່ງບາງຄົນນະ ເຮືອນເຂົານະປິວໄປກັບນ້ຳເລີຍນະ ແລ້ວມາບອກວ່າໃຫ້ຖ້າຕ່າງຊາດນະ. ຂ້າພະເຈົ້າໜ້າຈະຮູ້ແຫຼະຂ່າວໂຕນັ້ນ. ຄວາມຈິງເດີ ລາວຫັ້ນໄປເຊື່ອຄວາມຂ່າວໂຕນັ້ນວ່າ ທາງຊຽງຂວາງຫັ້ນໄດ້ອັນເອົາເງິນໄປ 50 ລ້ານ ເພາະວ່າທາງເກົາຫຼີຊ່ວຍ 100 ລ້ານ ແລ້ວກະທາງອັນ ປກສ ແບ່ງເອົາ 50 ລ້ານ ແລ້ວກະ 50 ລ້ານໜຶ່ງກະໃຫ້ປະຊາຊົນ 10 ລ້ານໜຶ່ງກະໃຫ້ອ້າຍນ້ອງຕຳຫຼວດກິນນ້ຳກິນໃນ. ຂ່າວໂຕນັ້ນມັນເປັນ AI ພໍ່ແມ່ພີ່ນ້ອງ ມັນບໍ່ມີຄວາມຈິງ. ເຂົາເຈົ້າສ້າງເປັນຂ່າວປອມໂຈມຕີຊື່ໆ ເພາະວ່າຊ່ວງນີ້ເຮົາກຳລັງເກີດວິກິດເນາະ ແລ້ວເຂົາເຈົ້າກໍຈະມາໂຈມຕີເຮົາ ພໍ່ແມ່ພີ່ນ້ອງ. ກໍຄືຫ້າມທຸກຄົນໄປແຊໄປຄອມເມັນ ຄົນໄປແຊໄປຄອມເມັນລາວບັກຫຼາຍໆ ຄລິບແບບນັ້ນນະ ຄືຄວາມໝາຍເດີ ມັນບໍ່ມີຄວາມຈິງ ພໍ່ແມ່ພີ່ນ້ອງເອີຍ ຢ່າໄປເຊື່ອ ຢ່າໄປຟັງຂ່າວແນວນັ້ນ. ທີນີ້ອ້າຍນ້ອງທະຫານຕຳຫຼວດເຂົາເຈົ້າກໍລົງໄປຊ່ວຍເຫຼືອ ໄປອະນາໄມ ໄປຂົນເຄື່ອງຂົນຂອງ ໄປເຮັດອີ່ຫຍັງສາລະພັດທຸກຢ່າງ. ຈັກແມ່ນນາງອັນນີ້ ຈັກລາວແມ່ນໃຜ ຢູ່ໃສແຫຼະ ລາວອາດຈະຢູ່ຕ່າງປະເທດບໍ ຢູ່ໃສລະບໍ່ຮູ້ເລີຍ ຢູ່ໆກໍເອົາຂ່າວໂຕນັ້ນ.